ມາແລ້ວພີ່ນ້ອງເອີຍ. ໂອ້ ໃສ່ປາເນາະ. ໄຜບໍ່ມີລູກສາວ ລູກໃພ້ບໍ່? ໂອ້ ເຮັດເອງເລີຍໂຕນີ້ເນາະ ຕະເບີມເລີຍ. ໂອ້ ຄືຊິຮອດ 100 ປີເນາະ ຕົ້ນພ້າວນີ້ເນາະ. ໂອ້ໂຫ ຄັກເນາະ ບັນຍາກາດຄ້ອຍຄ່ຳລົງແລງ ຕາເວັນກະ ໂອ້ ໃສ່ເບັດບໍ່? ບໍ່ນາງ ໄປໃສ່ເບັດບໍ່? ໂອ້ ໄປໃສ່ເອົາອີ່ສັງນີ້ ໃສ່ປາບໍ່? ເອົາອີ່ຫຍັງໃສ່ຢູ່ໃນນັ້ນ? ມີແນວໃສ່ບໍ່? ໂອ້ ນີ້ພີ່ນ້ອງ ໄຊບໍ່ນີ້? ເຈົ້າເອີ້ນຫຍັງອັນນີ້ ພາສາບ້ານເຈົ້າ? ຮະ? ໂອ້ ໃສ່ປາເນາະ. ໃສ່ປາ. ໂອ້ ນີ້ໄປໃສ່ນ້ຳເຊນີ້ບໍ່? ຄັກເນາະ. ອັນນັ້ນເດ້ ຂີ້ກະເດືອນ ໄປໃສ່ເບັດ ໃສ່ຄ້າງຄືນເລີຍບໍ່? ໂອ້ ມື້ອື່ນຈະໄປຢາມ ມື້ເຊົ້າເຮົາໄປຢາມເອົາເນາະ. ໂອ້ ບັນຍາກາດຄ້ອຍຄ່ຳແລງ ຄັກເອີຍ ນີ້ ຫາກິນ ໄປຫາຢູ່ຫາກິນເນາະ. ຫາມັນ ໂອ້ ພຸ້ນ ອາລູເນາະ ອາລູ. ເອົາຫຍັງໃສ່? ຂີ້ກະເດືອນ ໃສ່ ແລ້ວຕ້ອງປຣິນ ແລ້ວຕ້ອງປຣິນ ຂີ້ກະເດືອນ ແມ່ນຫຍັງກໍປະປຶມ ແລ້ວຕ້ອງປຣິນ. ໂອ້ ຂີ້ກະເດືອນ ຂີ້ກະເດືອນ ບ້ານເຮົາເອີ້ນຂີ້ກະເດືອນ ຂີ້ກະເດືອນເນາະ ໃສ່ຢູ່ໃນນັ້ນເນາະ. ໄປ ໄປ ຄັກເນາະ ຫາຢູ່ຫາກິນຢູ່ເຊປະກັນນີ້. ມາແຕ່ໃສ? ຮະ ມາແຕ່ເບເດີບໍ່? ໂອ້ ຜູ້ສາວມາແຕ່ອາບນ້ຳ. ໂອ້ ນີ້ຄັກເນາະ ບ່ອນອາບນ້ຳເນາະ. ລົດ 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 ມາພີ້ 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 ລົດ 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 ລົດ. ໂອ້ ຄັກເນາະ ພຸ້ນ ເພິ່ນມາແຕ່ອາບນ້ຳພີ່ນ້ອງເອີຍ. ອັນນີ້ຄືຊິແມ່ນບ້ານພໍ່ເຊັນເນາະ ໝູ່ບ້ານເພິ່ນ. ໂອ້ ຄັກອີ່ຫຼີ ເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ. ແຕ່ພຸ້ນ ຝົນກໍກຳລັງມາແລ້ວພີ່ນ້ອງເອີຍ ພຸ້ນ. ປາໂຕ ຝົນມັນກຳລັງຊິເຮັດເຮົາລັດທາງແລ້ວ ບໍ່ຮູ້ເຮົາຊິໄປລີ້ຢູ່ໃສເນາະ ນີ້ເນາະ ບາດນີ້ເນາະ ເນາະ. ໃນລະຫວ່າງຮູບພາບ ໃນລະຫວ່າງເສັ້ນທາງການເດີນທາງເນາະ ແຖວນີ້ເຂົາເຈົ້າເຮັດນາພໍໄດ໋ນີ້ ເຮັດນາຢູ່ກັບຕີນບ້ານນີ້ເລີຍ. ເຂົ້າໄປທາງໃນພຸ້ນຊິມີບ້ານຄົນນະພີ່ນ້ອງ ມີບ້ານຄົນ ແລ້ວກໍມີລ່ອງແມ່ນ້ຳສາຍເຊລະມັງພີ່ນ້ອງເນາະ. ໂຕນີ້ເປັນແມ່ນ້ຳສາຍເຊລະມັງ ຊາວບ້ານເພິ່ນພາກັນມາອາບນ້ຳຢູ່ນີ້ແຫຼະເນາະ ວິຖີຊີວິດໝູ່ບ້ານເພິ່ນໃນຊົນນະບົດ. ສາຍນ້ຳນີ້ຄັກອີ່ຫຼີເນາະ ນີ້ ນ້ຳກຳລັງຫຼາຍເລີຍ ມາຊ່ວງນີ້ ກໍມີທໍ່ອີກ ຊິແມ່ນທໍ່ເຮັດໄຮ່ເຮັດນາເນາະ. ເຂົາເຈົ້າກໍຄືຊິໄປເຮັດໄຮ່ເຮັດສວນຢູ່ພຸ້ນແຫຼະ ທາງເທິງພູພຸ້ນແຫຼະພີ່ນ້ອງ. ບ້ານເພິ່ນກໍຈະຍາວໆເຂົ້າໄປທາງດ້ານໃນ ຄືຊິແມ່ນເປັນບ້ານເກົ່າບ້ານແກ່ແທ້ໆເນາະ ຢູ່ທາງດ້ານໃນພຸ້ນ ມີລ່ອງແມ່ນ້ຳ. ໂອ້ ຈົນສະເນືອນເລີຍພີ່ນ້ອງເອີຍ ເວລາມັນເຂົ້າຂົວຍຶດໆໆໆໂລດເນາະ. ໂອ້ ນ້ຳຫຼາຍເນາະ ນ້ຳກຳລັງມາຫຼາຍໆເລີຍພີ່ນ້ອງ. ຝົນມາແລ້ວພີ່ນ້ອງເອີຍເນາະ ເດີນທາງໄປບໍ່ຮອດໃສແລ້ວ ທີມງານເຮົາມື້ນີ້ເນາະ ມາແຕ່ຮອດສຸກສາລາພໍ່ຕັງພີ່ນ້ອງເນາະ. ກາຍບ້ານພໍ່ເຊັນມາກໍຈະເປັນບ້ານພໍ່ຕັງ ເຮົາກໍເລີຍມາຢຸດຫຼົບຝົນຢູ່ນີ້ກ່ອນເນາະ ໃນເວລາ 4 ໂມງ 4 ໂມງແລງເນາະ 4 ໂມງເຄິ່ງ ມາແລ້ວມາເຈີສາວງາມເຜົ່າໂຕຍ. ສະບາຍດີສອງສາວ ສາວເຜົ່າໂຕຍບໍ່ນີ້? ສາວບ້ານໃດນີ້? ບ້ານພໍ່ຕັງ ບ້ານພໍ່ຕັງ ສາວບ້ານພໍ່ຕັງ. ສາວບ້ານພໍ່ຕັງ. ຄືເຂົາໄດ້ຊື່ພໍ່ຕັງ ຜູ້ເຮັດ ຜູ້ມາຕັ້ງບ້ານຊື່ຕັງບໍ່? ອັນນີ້ກໍບໍ່ຮູ້ປານໃດແຫຼະ. ເປັນລຸ້ນລູກລຸ້ນຫຼານເນາະ ບໍ່ຮູ້ເນາະ. ມີແຕ່ເຂົາເຈົ້າເອີ້ນພໍ່ຕັງ ແລ້ວກໍບ້ານພໍ່ຕັງມາເລີຍ. ໂອ້ ອັນນີ້ຮ້ານນ້ອງບໍ່? ຮ້ານພໍ່ຮ້ານແມ່ ຮ້ານພໍ່ຮ້ານແມ່ບໍ່? ເປັນຄົນຂາຍ ລາວເວົ້າຖືກເລີຍ. ແມ່ນແລ້ວ ຮ້ານພໍ່ຮ້ານແມ່ເນາະ. ໂອ້ ອັນນີ້ຕຳຂາຍບໍ່? ບໍ່ ຊື້ເຂົາເຈົ້າຢູ່ອັນນັ້ນ ເປີເຊັນ. ໂອ້ ບ້ານນອກຂາຍແລ້ວ ສະມາຊິຊື້ 61 ຊື້ມາກິນເນາະ. ອໍ ຂະໜາດຫຼົບຝົນແລ້ວພີ່ນ້ອງເອີຍ. ແຊບຢູ່ບໍ່ອາຫານນີ້? ແຊບບໍ່? ກໍກິນຢູ່. ຫາກໍຊື້ມາແມ່ນບໍ່? ເອົາກິນເລີຍແມ່ຊັ້ນນະ ເອົາກິນ. ຢູ່ເຮືອນຂາຍເຄື່ອງທຸກມື້ບໍ່? ແມ່ນ ຂາຍທຸກມື້. ໂອ້ ບໍ່ໄດ້ໄປໃສນະເນາະເຈົ້າເນາະ. ມາມັນເຫັນໂລດເຈົ້າຢູ່ນີ້ແມ່ນບໍ່? ໂອ້ ຜູ້ນີ້ເດ້ຢູ່ນຳກັນບໍ່? ເດ້ເພື່ອນ. ໂອ້ ເພື່ອນ ເປັນໝູ່. ໂອ້ ມານັ່ງຫຼິ້ນນຳ ມາຂາຍເຄື່ອງ. ໂອ້ ຝົນຕົກພີ່ນ້ອງ ຝົນຕົກດີຂະໜາດພີ່ນ້ອງເອີຍ. ພຸ້ນ ຝົນຕົກແຮງໆເລີຍພຸ້ນ ຈາກໆເລີຍ. ພີ່ນ້ອງເອີຍ ເດີນທາງມາບໍ່ຮອດໃສເນາະ ຮອດແຕ່ບ້ານພໍ່ຕັງນີ້ ທີມງານລົດໄທເຮົາກໍເດີນທາງມາຮອດນີ້ ສ່ຳຊາລົງຈາກພູຕາຍົງກໍຫຍຸ້ງຍາກຂະໜາດ ພີ່ນ້ອງເອີຍ. ພໍດີຊ່ວງນີ້ເປັນຊ່ວງທີ່ພາຍຸເຂົ້າເນາະ ໃນຊ່ວງວັນທີ 18 ຫາວັນທີ 21 ບໍ ພາຍຸເຂົ້ານີ້ແຫຼະ. ຖືວ່າມາມື້ນີ້ເຈີພາຍຸ ຕິດຝົນແລ້ວເຮົາສອງອ້າຍນ້ອງເນາະ ທີມງານເຮົາຕິດຝົນ ໄປໃສບໍ່ໄດ້ແລ້ວພີ່ນ້ອງເອີຍ ຝົນຕົກແຮງໆ. ໂອ້ຍ ນີ້ຄືຊິແມ່ນທາງເຂົ້າໝູ່ບ້ານ ທາງເຂົ້າໂຮງຮຽນເນາະ ໂຮງຮຽນຈະເຂົ້າທາງນີ້ ສຸກສາລາຈະທາງພີ້. ໂອ້ຍ ຄ່ອຍໄປຄ່ອຍມາເດີພີ່ນ້ອງເດີ ລະມັດລະວັງເດີພີ່ນ້ອງເດີ ເພາະວ່າຝົນຕົກແຮງ ເພິ່ນແລ່ນໄວເນາະ ລົດ. ອັນນີ້ຈະເປັນເສັ້ນທາງອອກໄປຊາຍແດນລາໄລເນາະ ໄປໃສ່ເມືອງສະໝວຍນັ້ນແຫຼະ ອອກຊາຍແດນລາໄລເລີຍ ໄປຫາຫວຽດນາມເນາະ. ນັບຕັ້ງແຕ່ທາງແວະ ແຕ່ທາງຕາໂອ້ຍມານັ້ນກະໜ້າຈະປະມານ ແຕ່ທາງບ້ານຕຸ່ມລີເກົ່າເນາະ ຕຸ່ມລີຂາວອອກມານັ້ນກະໜ້າຈະປະມານ 40 ປາຍກິໂລ ກໍຈະຮອດເມືອງສະໝວຍ. ແຕ່ນີ້ໄປຫາເມືອງຕາໂອ້ຍກໍໜ້າຈະປະມານ 20 ກວ່າກິໂລແມັດໄດ້ ກໍຈະຮອດເມືອງຕາໂອ້ຍ ແຕ່ວ່າໄປບໍ່ຮອດໃສພີ່ນ້ອງເອີຍ. ມາກໍພໍດີເຈີເນາະ ເຈີຝົນຕາມທາງ ເຮົາເລີຍແວະກ່ອນ. ອ້າຍເຮັດຢູ່ບ້ານປາເຊັດບໍ່ຈັກ ແມ່ນບໍ່? ໃຜ? ແມ່ນຳລະເຮັດລົດລົ້ມ ເຮັດລົດລົ້ມ ຕອນໃດ? ລົດລະຈອດຢູ່ໃນບ້ານປາເຊັດ ລົດລົ້ມ. ໂອ້ ໂອ້ ແມ່ລາວເປັນແພດ. ແມ່ເປັນແພດບໍ່? ແມ່ນແລ້ວຊັ້ນນະ ຍັງມາບໍ່ໄດ້ເລີຍເນາະແມ່ເຈົ້າເນາະ. ຝົນຕົກມາບໍ່ໄດ້ແຫຼະ. ເມື່ອກີ້ນີ້ຈຸອ້າຍແວ່ຢູ່ບ້ານພໍ່ເຊັນນັ້ນ ພໍ່ເຊັນນ້ອຍ ແມ່ນ ເຂົາເຈົ້າກຳລັງສັກຢາ ກຳລັງອີ່ຫຍັງຢູ່ນັ້ນ. ໄດ້ຂາຍດີຢູ່ບໍ່? ຊ່ວງນີ້ບໍ່ພໍໄດ້ຂາຍປານໃດ ບາງມື້ກໍ 7-8 ແສນ. ອໍ ຍັງຮຽນໜັງສືຢູ່ບໍ່? ຮຽນຢູ່ໃສ? ຮຽນ ມ.4 ປີນີ້. ອໍ ໄປຮຽນຢູ່ໃສ? ມ.ຕ.ດູບ. ອໍ ດູບບໍ່? ອໍ ຢູ່ບ້ານດູບ ມ.ຕ.ດູບ ພີ່ນ້ອງເນາະ ໃກ້ໆນີ້ແຫຼະ. ຂີ່ລົດຈັກໄປບໍ່? ບາງມື້ຍ່າງ ບາງມື້ຂີ່ລົດຈັກ. ໂອ້ ສະແດງວ່າໃກ້ໆນີ້ ປະມານຮອດບໍ່ ຫຼັກໜຶ່ງ ສອງຫຼັກບໍ່? ປະມານຫຼັກສອງຫຼັກ. ບໍ່ໄດ້ຍ່າງເນາະ. ຍ່າງໄປຕອນເຊົ້າແລ້ວຍ່າງມາ? ອໍ ບາງມື້ກໍໄປກິນເຂົ້າຢູ່ເຮືອນຫຼັງນັ້ນ. ອໍ ໂອ້ ມີເຮືອນອີກຢູ່ພຸ້ນເນາະ. ມີເຮືອນຢູ່ສອງຫຼັງ. ຂອບໃຈຫຼາຍໆ. ນີ້ເຈົ້າຊິໄຂ່ແລ້ວ. ສາວອາລິງ. ໂອ້ ອາລິງບໍ່? ໂອ້ ນີ້ສາວສຸກ ນີ້ສາວສຸກ ສາວອາລິງ. ບໍ່ຕ້ອງປີ້ງກໍສຸກເລີຍເຈົ້າ. ອັນນີ້ນະ ມັນໄຂ່ແລ້ວ ອັນນີ້ກິນຊະ. ກິນເລີຍລະ ເພິ່ນອາຍກ້ອງວ່າບໍ່ກ້າກິນ. ກິນເລີຍເດີ ຕາມສະບາຍເດີ. ລູກສາວ ລູກໃພ້ບໍ່? ໂອ້ ເຮັດອົກຫັກເປັນຕຸຍ ຍັງແດ່. ພໍ່ແມ່ຢູ່ນີ້. ອັນນີ້ ຜົວຢູ່ພຸ້ນ. ເອົາຜົວຢູ່ພຸ້ນ. ມີຜົວບໍ່? ຢອກໆ ເອົາໄປເມືອບັດນີ້. ໂອ້ ແມ່ຍ່າເນາະ ແມ່ຍ່າເຈົ້າ ແມ່ຍ່າ ແມ່ຍ່າ. ໄປ ຄັນບໍ່ຊັ້ນບໍ່ຮູ້ເດ້ພີ່ນ້ອງເອີຍ. ນ້ອຍໆ ເທົ່ານີ້ຢ່າຄິດເດີວ່າແມ່ນຜູ້ສາວເດ້. ສ່ວນຫຼາຍແມ່ນເຂົາເຈົ້າສ້າງຄອບຄົວແລ້ວພີ່ນ້ອງ ຫາກໍສ້າງຄອບຄົວໃໝ່. ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວ ກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງຕາມເສັ້ນທາງອອກສູ່ຫວຽດນາມ ແຕ່ວ່າບ່າວຕຸກເດີນທາງເຂົ້າມາຫາເມືອງຕາໂອ້ຍ. ມື້ນີ້ບ່າວຕຸກເດີນທາງມາທີ່ບ້ານວັງເກາະເນາະ ເພື່ອຈະມາສຶກສາຮຽນຮູ້ວິຖີຊີວິດຂອງຊາວລາວເຜົ່າບຣູຕາໂອ້ຍ ທາງບ້ານວັງເກາະ ທີ່ມີບ້ານຕິດກັບແຄມທາງຢາງເລີຍເນາະ ເປັນເສັ້ນທາງລາດຢາງລຽບຮ້ອຍເດ້ພີ່ນ້ອງເອີຍ. ເປັນໝູ່ບ້ານດັ້ງເດີມເນາະ ຈະມີຢູ່ສອງຄຸ້ມ ຈະມີຢູ່ຄຸ້ມໃນທີ່ຕິດກັບສາຍນ້ຳອັນເຊປະກັນ ແລ້ວກະມີຄຸ້ມໜຶ່ງຢູ່ທາງດ້ານເທິງ ແຕ່ບ່າວຕຸກຈະໄປທາງພີ້ ເພາະວ່າແນມເຫັນຕົ້ນພ້າວຫຼາຍພີ່ນ້ອງເອີຍ ຕົ້ນພ້າວຫຼາຍໆ ຢູ່ທາງໃນໝູ່ບ້ານພຸ້ນເນາະ. ບ່າວຕຸກກໍເລີຍວ່າຈະພາທ່ານຜູ້ຊົມເຂົ້າໄປຊົມບັນຍາກາດໝູ່ບ້ານເນາະ. ອັນນີ້ມັນຈະເປັນທາງໂຄ້ງເດ້ ນີ້ ອັນນີ້ເຮົາບໍ່ຮູ້ວ່າເບ້ຍອີ່ສັງເນາະ ຄືຊິແມ່ນລົດປີ້ນ ມັນຈະເຄີຍມີລົດປີ້ນຢູ່ນີ້ ນີ້ ຈັກເບ້ຍໄມ້ ຈັກຮາກໄມ້ອີ່ສັງເນາະ ທີ່ເຂົາເຈົ້າຟັນນີ້ ເຂົາເຈົ້າບໍ່ໄດ້ເອົາໄປເລີຍເດ້ນີ້ນະ. ນີ້ ເຂົາເຈົ້າຈະເອົາສົ່ງອອກຫວຽດນາມ ແຕ່ວ່າບັງເອີນວ່າລົດມາປີ້ນຢູ່ນີ້ ແລ້ວກໍເຂົາບໍ່ໄດ້ມາຕັກ ບໍ່ໄດ້ມາເອົາເລີຍ ໂຕນີ້ເນາະ. ອັນນີ້ລົດປີ້ນບໍ່ຫຳ? ໂອ້ ຮາກອີ່ຫຍັງນີ້? ຕົ້ນໄມ້ຫຍັງຮູ້ບໍ່? ມີແຕ່ອືຢ່າງດຽວພີ່ນ້ອງເອີຍ. ບ່າວຕຸກເຄີຍເຫັນລົດປີ້ນຢູ່ນີ້ ນີ້ ແລະ ໂຕນີ້ມັນກໍຄວ່ຳເລີຍເນາະ ແຕ່ບໍ່ຮູ້ວ່າຮາກອີ່ສັງນີ້ ເຂົາເຈົ້າກໍບໍ່ໄດ້ມາເອົາເລີຍ ຄືຊິເປັນຮາກຢາເນາະ ເຂົາເຈົ້າສົ່ງຂາຍອອກພຸ້ນລະ ຫວຽດນາມພຸ້ນລະພີ່ນ້ອງເອີຍ. ນີ້ເສັ້ນທາງຕໍ່ໜ້າພີ່ນ້ອງ ຄືເສັ້ນທາງທີ່ເຮົາຈະເດີນທາງເຂົ້າໄປບ້ານວັງເກາະເນາະ ເປັນໝູ່ບ້ານຕິດນ້ຳຊາຍເຊປະກັນເນາະ. ຖ້າບັນຍາກາດຍາມແລ້ງກໍມັນຊິໄດ້ອັດຖະລົດແບບໜຶ່ງ ຍາມຝົນກໍຈະອີກແບບໜຶ່ງເນາະ. ເຮົາຈະເດີນທາງໄປທາງພີ້ພີ່ນ້ອງເອີຍ. ໂອ້ ແຖວນີ້ເຂົາເຈົ້າເຮັດນາເດ້ພີ່ນ້ອງເອີຍ ເຮັດນາໂດຍທີ່ວ່າເຮົາເອົາໄມ້ໄຜ່ເນາະ ມາຜ່າແລ້ວກໍສານເປັນຕາໜ່າງ ເພາະວ່ານ້ຳນີ້ສ່ວນຫຼາຍມັນຈະລົງມາແຕ່ເທິງພຸ້ນ ແລ້ວກໍໄຫຼເຂົ້າສູ່ນານີ້ເລີຍ. ໂອ້ ແຕ່ນາກະ ເຂົ້າກໍຈະບໍ່ຄ່ອຍງາມ ເນື່ອງຈາກວ່າເວລາຟ້າຝົນມັນມາແລ້ວມັນຈະຊຸ ແລະກະຖົມເຂົ້າຖົມນ້ຳນີ້ໄປໝົດເນາະ ໃນທົ່ວບໍລິເວນ. ແຕ່ວ່ານານີ້ກໍຈະບໍ່ຄ່ອຍຫຼາຍປານໃດ ມີຢູ່ປະມານສາມຕາສີ່ຕາພີ່ນ້ອງເອີຍ. ເຮືອນຊານຂອງຊາວບ້ານເພິ່ນກໍຈະປຸກໄປຕາມນີ້ແຫຼະເນາະ ປຸກໄປຕາມດິນທີ່ມີບ່ອນປຸກ ຫຼືວ່າດິນເປົ່າວ່າງເນາະ. ເສັ້ນທາງໜ້າຝົນກໍຖືວ່າຈະລຳບາກໜ້ອຍໜຶ່ງພີ່ນ້ອງເນາະ ໃນການເດີນທາງເຂົ້າອອກຂອງຊາວບ້ານຢູ່ໃນຊົນນະບົດ. ນີ້ ອັນນີ້ເປັນເຮືອນອີກຫຼັງໜຶ່ງເນາະ. ບ້ານສວນ ສະບາຍດີ. ສະບາຍດີ. ຝົນຕົກແຮງເນາະ. ໂອ້ ຝົນຕົກແຮງ ບໍ່ໄດ້ໄປໃສ. ໂອ້ ສະບາຍດີ ກຳລັງກິນເຂົ້າບໍ່? ກຳລັງຈະໂດຍເນາະ ກິນເຂົ້າ. ນີ້ພີ່ນ້ອງ ຈັກຫຼັງຄາເຮືອນເຂົ້າໄປໃນນີ້? 10 ປາຍບໍ່? ເຂົ້າໄປຟາກນີ້ໄດ໋. ໂອ້ ຖ້າເຈົ້າກິນນ້ຳຢູ່ໃສ? ກິນນ້ຳຢູ່ນ້ຳຫ້ວຍພຸ້ນບໍ່? ຕັກນ້ຳຫ້ວຍມາກິນເລີຍ. ໂອ້ ແລ້ວຂຶ້ນໄປທາງເທິງ ອັນນີ້ເປັນສາຍເຊປະກັນບໍ່? ແມ່ນ. ມີບ້ານຄົນບໍ່ຂຶ້ນໄປເທິງພຸ້ນນີ້? ບໍ່ມີ. ບໍ່ມີ ສຸດຢູ່ບ້ານນີ້ເນາະ. ແມ່ນ. ໂອ້ ສົມພໍຈຶ່ງກິນໄດ້ເນາະ. ແມ່ນ. ມີແຕ່ບ້ານນີ້ບ້ານດຽວພີ່ນ້ອງເນາະ ເຂົາເຈົ້າກໍພາກັນໄປຕັກຢູ່ພຸ້ນ ອາບນ້ຳອາບໃນກໍໄປອາບຢູ່ພຸ້ນບໍ່? ແມ່ນເທິງແຫຼະ. ດຽວນີ້ກໍຍັງເຕັມຢູ່ບໍ່? ດຽວນີ້ກໍຄົນກໍລົງໄປ ຂຶ້ນໄປລົງມາຢູ່ບໍ່? ແມ່ນ. ໂອ້ ນີ້ ເອົາ ຂອບໃຈຫຼາຍໆເດີ. ໄປ ຊິລົງໄປເບິ່ງກ່ອນ ມີແຕ່ກາຍໄປກາຍມາຊື່ໆ ບໍ່ເຄີຍແວ່ ມື້ນີ້ລອງແວ່ເຂົ້າໄປເບິ່ງ. ບ້ານນີ້ສິ່ງທີ່ອຳນວຍຄວາມສະດວກກໍມັນຕິດທາງຢາງພີ່ນ້ອງເອີຍ ແລ້ວກໍມີໄຟຟ້າເນາະ ມີສັນຍານໂທລະສັບນີ້ ແລ້ວກໍມີທຳມະຊາດທີ່ອຸດົມສົມບູນ. ຄຸ້ມນີ້ຈະເປັນຄຸ້ມບ້ານເກົ່າແກ່ແທ້ໆເດ້ພີ່ນ້ອງເອີຍເນາະ. ຄຸ້ມທາງນອກພຸ້ນຈະເປັນບ້ານທີ່ເຂົາເຈົ້າຫາກະຕັ້ງ ຫຼືວ່າຂະຫຍາຍຕາຂ່າຍອອກໄປທາງດ້ານນອກ. ນີ້ເຮົາສາມາດຍ່າງລັດນີ້ກໍໄດ້ເນາະ ຂາມາເຮົາຍ່າງລັດນີ້ກໍໄດ້. ໂຕນີ້ຈະເປັນຄຸ້ມເກົ່າຄຸ້ມແກ່. ບ້ານຊວນ ສະບາຍດີ. ໂອ້ ບັນຍາກາດຍາມແລງ. ໂອ້ ມາແຕ່ໄຮ່ແຕ່ສວນແລ້ວເນາະ. ໂດຍ. ບໍ່ໄດ້ໄປໄຮ່ໄປສວນບໍ່? ໂອ້ ເຮົາເຖົ້າ ເຖົ້າບໍ່ໄດ້ໄປເນາະ. ໂດຍ. ມີແຕ່ລູກແຕ່ຫຼານໄປແມ່ນບໍ່? ແມ່ນ. ມີແຕ່ລູກໃພ້ລູກເຂີຍໄປແລ້ວເນາະ. ບໍ່ແມ່ນລູກໃພ້ ມີແຕ່ລູກໃພ້ ລູກຊາຍ. ລູກເຂີຍ. ໂອ້ ນັ້ນບໍ່ລູກເຂີຍ? ໂອ້ ລູກເຂີຍມາຢູ່ພີ້ບໍ່? ນີ້ລູກສາວ. ໂອ້ ມາແຕ່ສາລະວັນ. ມາຢູ່ກັບເຮົາ ມາຢູ່ພີ້. ໂອ້ ຢູ່ນຳກັນກໍໄດ້ເນາະ. ເຖົ້າ ໂດຍ. ມາຢູ່ນຳພໍ່ເຖົ້າເນາະ ແຕ່ຢູ່ເຮືອນຄົນລະຫຼັງ. ດີວ່າແຕ່ກ່ອນເຮືອນນຳກັນ. ດຽວນີ້ໄດ້ລູກໄດ້ຫຼານໃນເຮືອນຕ່າງ ອອກຕ່າງອີກເນາະ. ໂດຍ. ດຽວນີ້ລູກຊາຍອີກ ມັນຫຼາຍໄດ້ຫຼາຍຄົນເດ້. ໂດຍ. ແລ້ວກໍເຮືອນພຸ້ນ. ໂອ້ ມີຫຼານໃນເຮືອນພຸ້ນ. ໂອ້ ສະແດງວ່າຢູ່ໃກ້ໆກັນນີ້ ຈຸ້ມເຈ້ຍອ້າຍນ້ອງກັນໝົດ. ແມ່ນ ນີ້ຢູ່ນຳກັນຫັ້ນກະເຕັມເຮືອນນີ້ຕິ. ໂອ້ ອັນນີ້ກໍຍັງຊ່ອງຊາຍເດ້. ໂອ້ ຊົນເຜົ່າເຈົ້ານີ້ເອົາເຂີຍມາຢູ່ນຳກໍໄດ້ເນາະ. ໂດຍ. ໄດ້ ແຕ່ວ່າຕ້ອງຢູ່ເຮືອນຕ່າງກ່ອນເນາະ. ແມ່ນ. ໂດຍ. ທຳອິດຢູ່ນຳກັນລະຫວາ? ນຳກັນ. ແຕ່ກ່ອນ ນຳກັນກ່ອນ. ບາດນີ້ກໍສອງຄົນໝົດໄປວຽງແລ້ວເດ້. ໂອ້ ໄປວັງວຽງພຸ້ນ. ໂອ້ ໄປເຮັດວຽກ. ໂດຍ. ໂອ້ ໄປຫາເງິນເນາະ. ໄປເຮັດວຽກອ້າຍລາວ. ໂດຍ ນາຍທະຫານ. ໂອ້ ດີໆໆໆ ຢູ່ວັງວຽງ. ໂດຍ ໂດຍ ເຂົ້າທາງນີ້ ຍາມແລງນະສະບາຍນະພໍ່ເນາະ. ແຕ່ສຽງລົດສຽງລາງພີ່ນ້ອງເອີຍ ກາຍໄປກາຍມາພຸ້ນເນາະ ສະດວກສະບາຍໃກ້ໆເລີຍພຸ້ນ ຄັນໄດເພິ່ນພີ່ນ້ອງເອີຍ. ອັນນີ້ບໍ່? ນີ້ໜ້າອີ່ພໍ່ບໍ່ນີ້? ໜ້າເຈົ້າບໍ່? ໂອ້ ດຳຫວ່ານນີ້ໂລດພຸ້ນ. ໂອ້ ກ້າບໍ່ເປັນເພິ່ນວ່າເນາະ ບໍ່ມີກ້າກໍເລີຍວ່າດຳຕາມທີ່ມີເນາະ. ຜູ້ທາງພຸ້ນເພິ່ນກໍປະຫຼາຍຢູ່ເດ້ ນ້ຳຫຼາຍພີ່ນ້ອງເອີຍ ເພາະວ່າມັນໄຫຼລົງໃສ່ນີ້ໝົດ ຄັນນາກໍຂາດເນາະ. ບັນຍາກາດຄ້ອຍຄ່ຳລົງແລງເນາະ ມັນກໍຈະບໍ່ຊັດເຈນ ຫຼືວ່າບໍ່ແຈ້ງສະຫວ່າງປານໃດເດີພີ່ນ້ອງເດີ. ປະມານ 5 ໂມງເຄິ່ງແລ້ວຕອນນີ້. ໂຕນີ້ເຮົາເຫັນແຕ່ຕົ້ນພ້າວເນາະ ແລ້ວກະມີຕົ້ນໝາກຂາມ ຕົ້ນມ່ວງຕົ້ນມີ້ ສະແດງວ່າເຂດນີ້ເປັນບ້ານເກົ່າເນາະ. ໃນບ້ານເກົ່າຂອງເຈົ້າ ເຂົາເຈົ້າຈະປູກຕົ້ນຕະບອງເພັດນີ້ ເປັນຮົ້ວເລີຍກໍວ່າໄດ້ເນາະ ເຮັດເປັນຮົ້ວ ປູກລຽນໆເນາະ. ສັດສາວາສິ່ງກໍບໍ່ສາມາດລີ້ລອດເຂົ້າໄປໄດ້ເດ້ ເພາະວ່າມັນຢູ່ຫຼາຍຟ້າຫຼາຍປີແລ້ວ ມັນເຮັດໃຫ້ມັນເປັນຮົ້ວເລີຍ ຕົ້ນຕະບອງເພັດນີ້ເນາະ. ອັນນີ້ເປັນໝູ່ບ້ານຊົນເຜົ່າຕະໂອຍແທ້ໆນີ້ ແຕ່ເຂົາເຈົ້າຍ້າຍອອກໄປແຖວນີ້ ເຈົ້າຍ້າຍບ້ານນີ້ອອກໄປ ຕັ້ງບ້ານໃໝ່ເນາະ. ສະບາຍດີ. ໂອ້ ອັນນີ້ບ້ານອີ່ຫຍັງບ້ານນີ້? ບ້ານວັງເກາະ. ວັງເກາະ. ແມ່ນ. ໂອ້ ມີຈັກຫຼັງຄາບ້ານນີ້ ເຂດນີ້? ບ້ານນີ້ 10 ຫຼັງຄາ. ລົງໄປນີ້ລະເປັນເຊແມ່ນບໍ່? ແມ່ນ. ໂອ້ ມີບໍ່ເຮືອນຕິດເຊພຸ້ນ? ບໍ່. ບໍ່ມີ. ມີແຕ່ເຂດນີ້ແມ່ນບໍ່? ແມ່ນ. ໂອ້ ບັກບ່ອນເຂົາເຈົ້າໄປຕັກນ້ຳ ໄປຕັກຢູ່ໃສ? ລົງນີ້ບໍ່? ແມ່ນ. ມີຄົນຢູ່ບໍ່ຢູ່ລຸ່ມນີ້? ມີ. ມີ. ໂອ້ ຂໍອະນຸຍາດລົງໄປເບິ່ງແດ່ເດີ. ໄປ ດຽວເຮົາຈະຂຶ້ນມາເບິ່ງນີ້. ໂອ້ ຟືນນີ້ແບກມາໄດ້ນີ້ເນາະ. ໂອ້ ນີ້ພີ່ນ້ອງ ເຂົາເຈົ້າເປ້ແບກອອງໃສ່ຫຼັງມາເດ້ ສຳລັບຟືນນີ້ເນາະ. ນີ້ ໂຕນີ້ຊິເປັນທາງລົງໄປນ້ຳເຊ ພີ່ນ້ອງເອີຍ ລົງໄປເຊເພື່ອຈະໄປຕັກນ້ຳເນາະ. ໂຕນີ້ເປັນບ້ານເກົ່າບ້ານແກ່ແທ້ໆ. ເຮົາແນມມານີ້ເຮົາຈະເຫັນ ເຫັນບໍ່? ເຮົາຈະເຫັນຕົ້ນໝາກພ້າວຂອງຊາວບ້ານເພິ່ນເນາະ. ມີຫຼັງໜຶ່ງກໍຕິດງອຍແຄມເຊເລີຍ ແລ້ວກໍຮົ້ວຂອງເຂົາເຈົ້າ ຂອງຊາວບ້ານນີ້ກໍຈະເຮັດເປັນທາງຍາວໆລົງໄປຈັ່ງຊີ້. ໂອ້ ບັນຍາກາດໝູ່ບ້ານເພິ່ນເນາະ ບ້ານດັ້ງເດີມແທ້ໆເລີຍເດ້ພີ່ນ້ອງ. ມີຕົ້ນພ້າວເຕັມເລີຍ. ແຕ່ກ່ອນນີ້ເຮືອນຊານຄືຊິເຕັມຢູ່ເດ້ແຖວນີ້ເນາະ. ບັນຍາກາດໝູ່ບ້ານນີ້ຄືຊິຄັກເລີຍເນາະ. ເປັນບ້ານແຄມເຊ. ຊິລົງໄປເບິ່ງວິຖີຊີວິດຂອງເຂົາເຈົ້າ ໃນບັນຍາກາດຍາມແລງໆ ເຂົາເຈົ້າພາກັນລົງໄປອາບນ້ຳຕັກນ້ຳຢູ່ນ້ຳເຊນີ້ແຫຼະ. ເຂົາເອີ້ນວ່າບ້ານວັງເກາະພຸ້ນ. ຕົ້ນພ້າວເພິ່ນກໍມີແຕ່ຕົ້ນເນີງໆເນາະ ຄັກອີ່ຫຼີເນາະ ຕົ້ນພ້າວເພິ່ນນີ້. ອັນນີ້ຊິເປັນສາຍເຊປະກັນ ສາຍເຊປະກັນເນາະ ເຂົາເຈົ້າຂະຫຍາຍອອກໄປ ຄືຊິແມ່ນເປັນພື້ນທີ່ ໜ້າຈະຍາມຝົນຍາມອັນນີ້ໜ້າຈະເກີດນ້ຳຖ້ວມແມ່ນຫຍັງຕ່າງໆ ເຂົາເຈົ້າເລີຍຕ້ອງໄດ້ຍ້າຍອອກໄປ ເພື່ອຈະໄປຕັ້ງຢູ່ທີ່ສູງເນາະ ໄປຕັ້ງບ້ານຕັ້ງເຮືອນຢູ່ທີ່ສູງ. ນີ້ ອັນນີ້ຄືສາຍເຊປະກັນ ພີ່ນ້ອງເອີຍ ສາຍເຊປະກັນໂຕນີ້ເນາະ. ນີ້ ສາຍເຊປະກັນ ເຂົາເຈົ້າມາກິນນ້ຳເນາະ ຢູ່ນີ້ ມາຕັກນ້ຳເນາະ ຕັກນ້ຳຊົມໃຊ້ນ້ຳຢູ່ນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າບໍ່ເຫັນຜູ້ຄົນເນາະ ຢູ່ນີ້ ແລ້ວກໍຈະຂ້າມໄປເຮັດໄຮ່ເຮັດສວນເຮັດນາຢູ່ຟາກພຸ້ນ. ນີ້ ລະດັບນ້ຳມັນກໍເພີ່ມຂຶ້ນ ໄປນັ້ນກໍຈະເປັນຂົວ ພີ່ນ້ອງເນາະ ເປັນຂົວເຊປະກັນ. ຊາວບ້ານກໍຈະພາກັນອາໄສລົງມາຊົມໃຊ້ແຫຼ່ງນ້ຳທຳມະຊາດຢູ່ນີ້ແຫຼະເປັນຫຼັກເລີຍ. ໂອ້ ພີ່ນ້ອງ ບັນຍາກາດທາງດ້ານໃນຂອງໝູ່ບ້ານກໍຈະເຕັມປ່ຽມໄປດ້ວຍຕົ້ນໄມ້ກິນໝາກເນາະ. ສະແດງວ່າເຂດນີ້ເຂົາເຈົ້າມັກປູກຕົ້ນໄມ້ເນາະ ຫຼືວ່າເປັນຄົນທີ່ກະດຸໝັ່ນຂະຫຍັນພຽນ. ເບິ່ງຮົ້ວເຂົາເຈົ້າກໍຮູ້. ທາງດ້ານໃນນີ້ຈະເປັນໝາກນັດ ພີ່ນ້ອງເອີຍ ເປັນປ່າໝາກນັດ ໝາກນັດເຕັມເລີຍຢູ່ໃນສວນເພິ່ນນີ້ເນາະ. ຟາກນັ້ນກໍຈະເປັນປ່າເຂົ້າເນາະ ເຂົາເຈົ້າປູກເຂົ້າຢູ່ທາງຟາກພຸ້ນນະ. ນີ້ ສະແດງວ່າເຂດນີ້ນີ້ຍັງມີຄົນຢູ່ຫຼາຍຢູ່ເດ້ພີ່ນ້ອງ. ພວກເຂົາເຈົ້າຈະເຮັດເປັນບ່ອນລ້ຽງງົວເນາະ ຂັງງົວຕາມຮົ່ມໄມ້ຮົ່ມຕອກ ແລ້ວກໍຍັງເຮັດຮົ້ວຈັ່ງຊີ້ໄວ້ເພື່ອປູກຕົ້ນໄມ້ເນາະ. ນີ້ ງົວຄວາຍສັດລ້ຽງຂອງເຂົາເຈົ້າກໍຈະປ່ອຍໄປຕາມນີ້ແຫຼະ. ໃນບັນຍາກາດຍາມແລງເຂົາເຈົ້າກໍຈະໄລ່ມາ. ໂຕນີ້ກໍເປັນອີກທ່າໜຶ່ງ ແຕ່ບໍ່ເຫັນຊາວບ້ານເນາະ. ທ່ານີ້ຄືກັນ ບໍ່ເຫັນຊາວບ້ານເພິ່ນມາຕັກນ້ຳ. ນີ້ ປົກກະຕິເຮົາຈະເຫັນຊາວບ້ານລົງມາຕັກນ້ຳຢູ່ຈຸດສູງ ແລ້ວຂຶ້ນໄປນີ້ຈະບໍ່ມີບ້ານຄົນເລີຍເດ້ເນາະ ຈະບໍ່ມີຄົນອາໄສຢູ່ເລີຍ. ນີ້ແຫຼະ ຊົນເຜົ່າບຣູຕະໂອຍກໍຈະອາໄສຢູ່ຕາມແມ່ນ້ຳ ແຫຼ່ງນ້ຳທຳມະຊາດນີ້ແຫຼະ ເພື່ອຈະດຳລົງຊີວິດ. ໄປຫາງົວ. ໂອ້ ບໍ່ມີເນາະ ບ່ອນທ່ານ້ຳຈະຢູ່ນີ້ ພີ່ນ້ອງເອີຍ. ສາຍເຊປະກັນຈະຢູ່ທາງດ້ານລຸ່ມນີ້ແຫຼະ ມີຢູ່ສອງຈຸດ ມີຈຸດຢູ່ທາງພຸ້ນເນາະ ແລ້ວກໍຈຸດທາງນີ້ນຳ ແລ້ວກໍຈຸດທາງເທິງ ມີຢູ່ສາມຈຸດ. ແຕ່ວ່າພໍດີຟ້າຝົນຕົກເນາະ ເຂົາເຈົ້າເລີຍບໍ່ມີໃຜລົງມາຊົມໃຊ້ນ້ຳ ເພາະວ່ານ້ຳມັນກໍຈະຂຸ່ນ. ອັນນີ້ແມ່ນເຂົາເຈົ້າກຳລັງພາກັນໄປນຳງົວ. ນີ້ຄືສັດລ້ຽງຂອງເພິ່ນ. ໂອ້ ຄັກແທ້ ຕົ້ນນັ້ນໝາກພ້າວນີ້ເນາະ ເອກະລັກພຸ້ນພີ່ນ້ອງ. ອີ່ຕົນງົວ ພີ່ນ້ອງເອີຍ. ງົວເຂົາເຈົ້າກໍຈະມາຂັງໄວ້ໂດຍທີ່ວ່າບໍ່ໄດ້ມຸງ ຕາຍຢູ່ເດ້ພີ່ນ້ອງເອີຍ. ຄັກເນາະ ຕົ້ນພ້າວນີ້ເນາະ. ມັນລົ້ມລົງປານນີ້ແລ້ວກໍຍັງບໍ່ຕາຍຢູ່ເດ້ພີ່ນ້ອງ ຕົ້ນພ້າວນີ້. ອໍ ຄັກອີ່ຫຼີຕົ້ນພ້າວນີ້ ສ່ຳເຮືອຊ່ວງເລີຍເນາະ ຕົ້ນພ້າວນີ້ພຸ້ນ. ທາງດ້ານໃນນີ້ມີແຕ່ຕົ້ນພ້າວພີ່ນ້ອງເອີຍ ພຸ້ນ ນີ້ ຕົ້ນພ້າວຕົ້ນຫຼາຍໆ ຄັກອີ່ຫຼີພີ່ນ້ອງເນາະ. ໃນໝູ່ບ້ານແຫ່ງນີ້ ນີ້ກໍຈະມີເຮືອນຢູ່ປະມານເຈັດແປດຫຼັງ ເປັນບ້ານເກົ່າແກ່ ບ້ານເກົ່າບ້ານແກ່ຂອງເພິ່ນເລີຍເດ້ນີ້ເນາະ. ກໍມີຈຳນວນໜຶ່ງກໍຍ້າຍອອກໄປເນາະ ອີກຈຳນວນໜຶ່ງກໍຍັງຢູ່ຕິດກັບທ່ານ້ຳນີ້ ເພາະວ່າມັນສະດວກສະບາຍໃນການຊົມໃຊ້ນ້ຳພີ່ນ້ອງເອີຍ. ເຂດນີ້ນີ້ໃກ້ທ່ານ້ຳ. ບັນຍາກາດໝູ່ບ້ານເພິ່ນພີ່ນ້ອງເນາະ ຖືວ່າມາຕອນນີ້ກໍຖືວ່າມືດຕຶບເລີຍເນາະ. ຄັກອີ່ຫຼີ ຕົ້ນພ້າວນີ້ຖືວ່າເພິ່ນຍອມຮັບເລີຍວ່າເພິ່ນປູກ ຕົ້ນພ້າວແຕ່ລະຕົ້ນນີ້ບໍ່ຕ່ຳກວ່າ 100 ເນາະ ເນາະ ປະມານ 100 ກວ່າປີ ຜົມບໍ່ຈັກນີ້ ຫຼືວ່າຫຼາຍເຊັ່ນຄົນແລ້ວນີ້ ຫຼາຍຊົ່ວຄົນແມ່ນບໍ່? ເປັນບ້ານເກົ່າບ້ານແກ່ເລີຍນີ້ເນາະ. ຕັ້ງມານີ້ຫຼາຍປີແລ້ວບໍ່? ຕັ້ງມານີ້ 50 ປີເລີຍນະ. ເຫິງບໍ່? ແຕ່ຢຸດສົງຄາມມານີ້ເລີຍ. ໂອ້ ແຕ່ຢຸດສົງຄາມມາເລີຍ. 75 ມັນແຕ່ຢູ່ນີ້ນະ. ນີ້ພີ່ນ້ອງນີ້ ເປັນໝູ່ບ້ານໃຫຍ່ແຕ່ກ່ອນນີ້ ແລ້ວເຂົາເຈົ້າຍ້າຍ ເຂົາເຈົ້າຍ້າຍອອກໄປຢູ່ທາງນອກແມ່ນບໍ່? ນີ້ແຕ່ບິດນີ້ແຫຼະ. ໂອ້ ເປັນແຖວເຮືອນນີ້ ອັນໂອລໍງານເດັກນີ້. ຍ້າຍອອກໄປ ນ້ຳຖ້ວມນີ້ແຫຼະມາຍ້າຍນີ້. ແຕ່ກ່ອນນີ້ນ້ຳຖ້ວມບໍ່? ບໍ່ ຢ້ານສະຕິໄວ້ກັນໄວ້ນະ. ຢ້ານນ້ຳຖ້ວມຫັ້ນ. ໂອ້ ຂອງທາງພາກລັດວ່າ ທາງເມືອງວ່າ ໃຫ້ຍ້າຍເນາະ. ຍ້າຍບໍ່ໄດ້ໃດ ນ້ຳຖ້ວມອັນຕະລາຍໃດ. ແມ່ນໆໆ ມັນໄປເຮັດອັນ ຜູ້ກໍຍ້າຍ ຜູ້ກໍບໍ່ ຕອນກາງຄືນນີ້ວ່າ ໂອ້ ກາງຄືນຫຼືກາງເວັນ ບໍ່ຊ່າງວ່າໄດ້ ລູກເດັກນ້ອຍມັນກໍຢ້ານມັນ ແມ່ນໆໆ ກໍເລີຍວ່າພາກັນຍ້າຍອອກໄປເນາະ. ຍ້າຍ ຈຳນວນໜຶ່ງກໍຍ້າຍ ຈຳນວນໜຶ່ງກໍຢູ່. ອັນໜຶ່ງສອງກໍຄັບບ່ອນ ຄັບແຄບ. ຄັບແຄບ ຄົນມັນຫຼາຍເນາະ. ເຮືອນໄດ້ ມັນແມ່ນທຳມະດາ. ແລ້ວກໍເລີຍພາກັນຍ້າຍອອກໄປຢູ່ພຸ້ນກໍຫຼາຍເຕີບເນາະ. ນ້ອຍ 20 ປາຍໄດ້ນີ້. ໂອ້ ຄົນອັນນັ້ນ ຄຸ້ມນີ້ເນາະ. ໂອ້ ຄຸ້ມນີ້ ແຕ່ກ່ອນເນາະ 100 ປາຍຫຼັງຄາເຮືອນ. ແຕ່ກ່ອນຫັ້ນ 30 ຫຼັງເຮືອນ 30 ຫຼັງຄາ ແຕ່ມັນຍ້າຍ ຍ້າຍອອກ ບໍ່ຫຼາຍ ດຽວນີ້ 70 ປາຍຫຼັງເຮືອນແລ້ວ. ດຽວນີ້ເນາະ 70 ເນາະ ວ່າລຸ້ນຢູ່. ຍ້າຍອອກໄປຢູ່ພຸ້ນນີ້ຫຼາຍແລ້ວເພິ່ນວ່າເນາະ. ພຸ້ນແຫຼະ ເຂົາເຈົ້າຕັ້ງບ້ານຢູ່ໂນ່ນໆ. ແຕ່ກ່ອນເຂດນີ້ນີ້ເປັນບ້ານເກົ່າບ້ານແກ່ຂອງເຂົາເຈົ້າ ມີປະມານ 30 ປາຍກວ່າຫຼັງຄາເຮືອນທີ່ຕັ້ງໝູ່ບ້ານຢູ່ທາງດ້ານໃນເນາະ ເນື່ອງຈາກພາກລັດເພິ່ນໃຫ້ຍ້າຍອອກໄປ ເພາະວ່າຢ້ານນ້ຳປ່າໄຫຼຫຼາກ ເພາະວ່າໂຕນີ້ກໍເປັນເຊປະກັນ ເປັນເຊໃຫຍ່ພໍສົມຄວນເນາະ ຢູ່ທາງດ້ານລຸ່ມນີ້ ເລີຍຢ້ານມີນ້ຳປ່າໄຫຼຫຼາກ ແລ້ວກໍເຮັດໃຫ້ນ້ຳຖ້ວມສະພາບ ຫຼືວ່າພື້ນທີ່ດັ່ງກ່າວນີ້ ເລີຍເຮັດໃຫ້ຊາວບ້ານນີ້ພາກັນຍ້າຍອອກໄປຈຳນວນໜຶ່ງ ອີກຈຳນວນໜຶ່ງກໍຍັງຢູ່ນີ້ເນາະ ເພາະວ່າໃຫ້ມີຊີວິດການເປັນຢູ່ທີ່ດີຂຶ້ນພີ່ນ້ອງເນາະ. ນີ້ ໃສຜູ້ສາວ ນັ້ນບໍ່? ໂອ້ ຄັກເນາະ ຄອກເປັດເພິ່ນເຮັດເນາະ. ນີ້ ອັນນີ້ຄືຄອກເປັດພີ່ນ້ອງເນາະ ຄອກເປັດຄອກໄກ່ ສະດວກສະບາຍໄດ໋ນີ້ເນາະ. ພຸ້ນ ເປັດນີ້ພາສາບ້ານເຈົ້າເອີ້ນອີ່ຫຍັງອັນນີ້? ເຕ້ຍບໍ່? ຕາ ຕາ ຕາລະເປັດ ແມ່ນ? ໂອ້ ທາງນີ້ຕາ ໄກ່ເດ້? ລວຍ ລວຍ ໄກ່ລວຍ ເປັດລະຕາ ບໍ່ແມ່ນເຕ້ຍເນາະ ຕາ. ຫູ ສອນແຕ່ຕົ້ນພ້າວພີ່ນ້ອງນະ ຢູ່ທາງນີ້ ຕົ້ນພ້າວເພິ່ນນີ້ງາມຫຼາຍໆເນາະ ເປັນໝູ່ບ້ານນ້ອຍໆໃນຊົນນະບົດ ກໍຖືວ່າເປັນພື້ນທີ່ຕ່ຳພໍສົມຄວນເນາະ. ເອົາໄປໃສແລ້ວ ຜູ້ສາວຜູ້ນີ້ບໍ່ ອັນແບກຟືນ ອອງຟືນມານັ້ນ? ເຈົ້າບໍ່ອອງຟືນກີ້ນະ ແມ່ນບໍ່? ບໍ່ແມ່ນ ບໍ່ແມ່ນເນາະ. ໂອ້ ຄືຊິແມ່ນອັນເມຍເຂົາອອງຟືນມານັ້ນນະ. ໂອ້ ອັນນີ້ຜູ້ສາວບໍ່ນີ້? ປົບແລ້ວ ຜູ້ສາວອາຍກ້ອງ ຜູ້ສາວເຂີນກ້ອງບໍ່? ໂອ້ ເຂີນກ້ອງ ອາຍກ້ອງເນາະ ບໍ່ເຄີຍມີຄົນມາຖ່າຍບໍ່? ບາຍບາຍນະ ບ້ານຊວນ. ຢູ່ກັນຈັກຄົນນີ້? ຮະ ຫຼາຍຄົນບໍ່? ຢູ່ກັນຈັກຄົນນີ້? ຊິນະ ຊິນະ ກລຶ້ງ ກລຶ້ງ ຫຼາຍເນາະ ຫຼາຍຄົນເນາະ. ພຸ້ນ ໂອ້ ຜູ້ສາວອາຍແຮງອີ່ຫຼີເນາະ ໄປແລ້ວເນາະ. ນີ້ ພື້ນທີ່ ຫຼັງຈາກທີ່ເຂົາເຈົ້າຍ້າຍອອກໄປ ພື້ນທີ່ກໍໂລ່ງແລ້ວເດ້ພີ່ນ້ອງເອີຍ ແຕ່ວ່າແຕ່ລະຫຼັງຄາເຮືອນນີ້ ເຂົາເຈົ້າມີຫ້ອງນ້ຳເນາະ ມີຫ້ອງນ້ຳຫ້ອງໃນໝົດເດ້ພີ່ນ້ອງເອີຍ. ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ. ຖ້າໃນເມື່ອແຕ່ກ່ອນນີ້ ຄົນຢູ່ຫຼາຍໃນເຂດນີ້ນີ້ ເຂົາເຈົ້າວ່າມັນຈະເປັນຊຸມຊົນທີ່ວ່າມີຄວາມແອອັດເນາະ ເວົ້າເລື່ອງການຢູ່ການກິນ ເຂົ້າປາອາຫານຫຍັງຕ່າງໆ ກໍຈະຫຍຸ້ງຍາກເນາະ ເຂົາເຈົ້າເລີຍ ແລ້ວກໍບໍ່ສະດວກສະບາຍ ເຂົາເຈົ້າເລີຍພາກັນລະດົມຍ້າຍອອກໄປທາງດ້ານນອກ ເພື່ອໃຫ້ມີຄວາມສະດວກສະບາຍ ແລ້ວກໍໃຫ້ພື້ນທີ່ດັ່ງກ່າວນີ້ເປັນພື້ນທີ່ເປົ່າວ່າງເນາະ ແລ້ວກໍ ປະຊາຊົນຢູ່ໃນເຂດນີ້ທີ່ຍັງບໍ່ທັນຍ້າຍອອກໄປ ກໍຈະບໍ່ເປັນຊຸມຊົນແອອັດເນາະ ແລ້ວກໍສະດວກສະບາຍໃນການດຳລົງຊີວິດ ຫຼືວ່າການໃຊ້ຊີວິດຂອງເຂົາເຈົ້າ. ແຕ່ກໍຊົມເຊີຍເຂົາເຈົ້າເດ້ ແຕ່ລະຫຼັງຄາເຮືອນນີ້ກໍຈະມີຫ້ອງນ້ຳເນາະ ບໍ່ວ່າຈະເປັນເຮືອນນ້ອຍເຮືອນໃຫຍ່ ເຂົາເຈົ້າກໍຈະມີຫ້ອງນ້ຳໝົດເນາະ. ທາງນີ້ກຳລັງເຮັດອີ່ສັງເນາະນີ້ເນາະ ກຳລັງຕະຈ່າບໍ່? ໂອ້ ກຳລັງເຮັດກິນເນາະ ຄັກອີ່ຫຼີພຸ້ນ ຄວັນຕວດໆເລີຍອອກມາແຕ່ທາງເທິງພຸ້ນເນາະ. ໂອ້ ບັນຍາກາດພີ່ນ້ອງເອີຍ ບັນຍາກາດຄ້ອຍຄ່ຳລົງແລງ ເຮົາໄດ້ເບິ່ງວິຖີຊີວິດຂອງເຂົາເຈົ້າ ກຳລັງແຕ່ງຢູ່ຄົວກິນ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນເນາະ. ສັງເກດເບິ່ງວ່າໃນບໍລິເວນທຸນບ້ານຂອງເຂົາເຈົ້ານີ້ເນາະ ເຂົາເຈົ້າຈະເສຍຫຍ້າອອກຈົນໝົດເລີຍນີ້ ຫຍ້າເຂົາເຈົ້າຈະເສຍອອກໝົດເລີຍ. ຄັກເນາະ ທາງນີ້ຍັງຕຳເຂົ້າຢູ່ບໍ່? ເຮີ້ຍ ປານໃດລາວ? ຍັງຕຳຢູ່ເນາະ ເຂົ້າເນາະ. ໂອ້ ເປັນແມ່ເຖົ້າລະມີໝາກປັດເນາະ ໝາກປັດນີ້ມີຄົບເລີຍເນາະ ນີ້ເນາະ ນຳຄໍນີ້ເນາະ. ຄ່າດອງລູກສາວບໍ່? ບໍ່ແມ່ນ. ນີ້ແຕ່ລະຄົນມີໝົດ ເປັນເອກະລັກ ເປັນເຄື່ອງປະດັບ ຄວາມໝາຍເປັນເຄື່ອງປະດັບຂອງຜູ້ຍິງຂອງຊົນເຜົ່າຕະໂອ້ຍເນາະ. ທາງນີ້ຍັງຕຳເຂົ້າຢູ່ເນາະ. ຕຳເຂົ້າຢູ່ຕະຫຼາດເມືອງ. ອັນນີ້ກໍຕຳເປັນບໍ່? ຕຳເຂົ້າເປັນເນາະ. ຜູ້ຍິງລະເປັນໝົດເນາະ. ຄັນເຂົ້າໜ້ອຍຕຳ ຄັນເຂົ້າຫຼາຍຫັ້ນກໍເປັນສອກ ເອົາຊີ້ຫັ້ນມັນກໍຊີ້ ເອົາໄປຊີ້. ຖ້າເຂົ້າໜ້ອຍລະຕຳ. ຄວາມໝາຍ ມີເຂົ້າເມົາບໍ່ຕຳອັນນີ້. ໂອ້ ເດືອນໃດນີ້ຕຳເຂົ້າເມົານີ້? ເດືອນ 9 ເດືອນ 10 ປະມານເດືອນ 9 ນີ້ແຫຼະ. ເດືອນ 9 ເດືອນ 10 ຕຳແລ້ວເນາະ. ຕຳ ກ່ອນກໍເດືອນນີ້ແຫຼະຊິອອກ. ແຕ່ວ່ານີ້ຝົນຕົກແຮງ. ບຸນໃຫຍ່ບ້ານນີ້ເຂົາເຈົ້າເຮັດບຸນຫຍັງ? ເຂົ້າລະປືບບໍ່? ໂອ້ ງານລະປືບລະເປັນບຸນໃຫຍ່. ບຸນໃຫຍ່. ແລ້ວກໍງານກິນຫຍັງກໍເອີ້ນກິນງະບໍ່? ກິນງະນີ້. ໂອ້ ຈາງະ. ເດືອນ 12 ເດືອນ 11 ເດືອນ 12 ເນາະ. ມີແຕ່ຮູດເຂົ້ານ້ຳ ຄວາມໝາຍຄືສະຫຼຸບເອົາເຂົ້າຂຶ້ນເລົ້າຮຽບຮ້ອຍ ແບບວ່າ ລະອຽດເນາະ. ທາງລາວຫັ້ນບຸນແຈກເຂົ້າເຂົາເອີ້ນ. ໂອ້ ທາງນີ້ແຫຼະ ທາງນີ້ແຫຼະເອີ້ນວ່າກິນງະເນາະ. ກໍຄືສະຫຼອງພີ່ນ້ອງເນາະ. ຫວຽດເອີ້ນວ່າອັນເຕດ. ອັນເຕດ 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 ແລ້ວມັນກິນງະ. ກິນງະ ແຕ່ລະປີ. ອັນນີ້ຜູ້ສາວ ອັນນີ້ຊື່ຫຍັງ? ຫຼານຂ້ອຍ ຫຼານເຈົ້າເນາະ ອີຍິນ ອີຍິນ. ອັນນັ້ນເດ້ ຜູ້ສາວແຍະເນາະ. ອັນນີ້ຊື່ຫຍັງ? ຊື່ເປີຍ ຊື່ເປີຍ. ໂອ້ ເອົາສິ້ນຄືນຸ່ງໃນນັ້ນ ສິ້ນນັ້ນ ຢ້ານກ້ອງບໍ່? ໂອ້ ຜູ້ນັ້ນກໍຢ້ານເນາະ. ໃຫ້ສຳພາດແດ່ລະ ຊິເປັນຫຍັງ? ໃຫ້ສຳພາດແດ່. ໂອ້ ບໍ່ຕ້ອງລຸກ ມາໝົດສາມນັ້ນ ມາໝົດສາມນັ້ນ ຊິເປັນຫຍັງ? ໂອ້ ນີ້ພີ່ນ້ອງ ສາວງາມບ້ານ ບ້ານຫຍັງເກາະນີ້ ບ້ານເຈົ້ານີ້? ພໍ່ໂກະ. ເອົາເພອອກນາ. ຮະ ວັງເກາະ. ໂອ້ ບ້ານວັງເກາະ. ໂດຍ ໂອ້ ນີ້ມີແຕ່ຜູ້ສາວງາມໆເນາະ ສາວບ້ານວັງເກາະເນາະ. ຖ້າເຈົ້າລະບ້ານ ຖ້າເຈົ້າຢູ່ໃນນີ້ເນາະ ແມ່ນບໍ່? ຢູ່ນີ້ເລີຍບ້ານຖ້າເຈົ້າເນາະ ເຮືອນຖ້າເຈົ້າເນາະ. ໂອ້ ທາງນັ້ນລະຄຸ້ມໜຶ່ງອີກຕ່າງຫາກບໍ່? ແມ່ນບໍ່? ເປັນຄຸ້ມດຽວກັນນີ້ແຫຼະ. ໂອ້ ກໍໄດ້ອອກໄປຫຼິ້ນຢູ່ບໍ່ ຢູ່ທາງພຸ້ນກະ ໄດ້ອອກໄປຢູ່ບໍ່? ຮະ ໄປຫຼິ້ນ ໄປຫຼິ້ນ ໄປ ໄປເລີຍ ໄປເລີຍບໍ່ ໄປຫຼິ້ນນະ ແມ່ນບໍ່? ໄປເລີຍບໍ່? ປາກລາ ຮະ ປາກລາ ປາກລາ ແມ່ນບໍ່? ພາສາໂຕຍນີ້ແມ່ນບໍ່? ແມ່ນ ໄປຫຼິ້ນວ່າຈັ່ງໃດ? ເວົ້າໄດ້ໄໝ? ປາກລາ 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 ໄປຫຼິ້ນເນາະ. ນີ້ພີ່ນ້ອງເນາະ ຄັນວ່າໄປຫຼິ້ນຜູ້ສາວວ່າຈັ່ງໃດ? ໄປຫຼິ້ນຜູ້ສາວວ່າຈັ່ງໃດ? ຮະ ຄັນວ່າໄປຫຼິ້ນຜູ້ສາວເດ້? ຮະ ບອກກ່ອນແຫຼະ. ປາກລາກະມູນ ປາກລາກະມູນ. ປາກລາກະມູນ ແລ້ວແປວ່າໄປຫຼິ້ນຜູ້ສາວ. ແມ່ນ. ໂອ້ ນີ້ພີ່ນ້ອງເນາະ. ອ້າວ ອັນນີ້ຊື່ຫຍັງ? ຊື່ຫຍັງເຈົ້າ? ເອົ້າ ອ້າວ ຊື່ຫຍັງ? ປອຍ ອໍ ກະມູນປອຍ. ໂອ້ໂນ ຢູ່ໃນບ້ານນີ້ມີສາມຄົນນີ້ບໍ່ ຜູ້ສາວນີ້ ແມ່ນບໍ່? ຮະ ຫຼາຍບໍ່? ໂອ້ ນີ້ພີ່ນ້ອງ ລົງແມ່ສິນນະ ສິນເຮນະ ລົງສິນກ່ອນ. ນີ້ ມາແຂ່ງປານໃດວ່າ ຢ້ານກ້ອງ. ອ້າວ ສາວລາວເຜົ່າບຣູຄັກເນາະ. ໂອ້ ເຫັນກອກແລ້ວບັດນີ້ ໄປຖ່າຍກອກກ່ອນ. ກອກຢາໃຫຍ່. ຄັກເນາະ. ລ້ຽງ ອີຫຍັງກໍ ສູບກອກວ່າແນວໃດກໍ? ກອກເດີ ກອກເດີ ຫອມບໍ່? ເອົາອັນນັ້ນ ເອົານ້ຳເຜິ້ງຫັ້ນ ກັບຢາ ເອົານ້ຳເຜິ້ງກັບຢາປະສົມໃສ່ ຫອມເລີຍ. ແລ້ວກໍຫອມເນາະ. ຄັນບໍ່ມີນ້ຳເຜິ້ງກໍເອົານ້ຳຕານຫັ້ນ. ນີ້ເນາະ ນີ້ພີ່ນ້ອງ ເອກະລັກ ເຂົາເຈົ້າກໍຈະເຮັດເປັນລວດລາຍ ອັນນີ້ຄວັດເອົາເນາະນີ້ເນາະ. ເຮັດເອງເລີຍໂຕນີ້ເນາະ ກະເບີມເລີຍ. ມີກົກພ້າວ ມີຫຍັງເຂົາຈອດ. ນີ້ ໂອ້ ຄັກເວີຍນີ້. ສ່ວນຫຼາຍນີ້ມີແຕ່ຜູ້ຍິງບໍ່? ຜູ້ຊາຍກໍສູບບໍ່? ຜູ້ຊາຍກໍສູບ ສູບຄືກັນເນາະ. ຜູ້ຊາຍກໍສູບ ເຮົາສ່ວນຫຼາຍບໍ່ຢາກສູບ. ໂອ້ ແຖວດູບນີ້ສູບຫຼາຍເນາະ. ໂອ້ຍ ກະເປ້ກະເຕັ້ນ. ໂອ້ ເບິດ ຄັກຫຼາຍ ຄັກຫຼາຍ. ເອົາລອງເບິ່ງດູ ຮີດຈັກບາດເບິ່ງດູ ປຣອກເບິ່ງ. ຍາກະຍົກ. ໂອ້ ແນວນີ້ເນາະ ອັນນີ້ເອີ້ນວ່າກອກເດີເນາະ. ກອກເດີ. ເພາະວ່າທາງລຸ່ມນີ້ຈະມີນ້ຳພີ່ນ້ອງ ເປັນນ້ຳ ເພາະວ່າປ້ອງກັນບໍ່ໃຫ້ມັນເຈັບຄໍ. ແມ່ນແລ້ວ. ບໍ່ໃຫ້ມັນແສບລຳຄໍ ແລ້ວກໍບໍ່ໃຫ້ດູດຄວັນເຂົ້າໄປເຕັມປອດ ຫຼືວ່າດູດຄວັນເຂົ້າໄປໂດຍກົງເລີຍ ແຕ່ຕ້ອງຖືກກັ່ນຕອງຈາກນ້ຳກ່ອນເນາະ ແລ້ວກໍກາຍເປັນອາຍເນາະ. ກໍຄືການຄັດສັນໜ້ອຍໜຶ່ງ. ອ້າວ ຂອບໃຈເດີ. ບັນຍາກາດຟ້າຫຼັງຝົນພີ່ນ້ອງເນາະ ບັນຍາກາດຄ້ອຍຄ່ຳລົງແລງ ຕາເວັນໃກ້ຈະຕົກດິນ. ນີ້ໝູ່ບ້ານໃນຊົນນະບົດມີພຽງເຈັດແປດຫຼັງຄາເຮືອນຢູ່ທາງດ້ານນີ້. ຕອນນີ້ເຮົາກຳລັງຈະເດີນທາງໄປເບິ່ງບ້ານໃຫຍ່ໂດຍຜ່ານເສັ້ນທາງໂຕນີ້ເນາະ. ເຂົ້າມາຫາໝູ່ບ້ານນີ້ຈະບໍ່ມີທາງໃຫຍ່ເດ້ພີ່ນ້ອງ ເປັນບ້ານເກົ່າຢູ່ ແຕ່ບໍ່ມີທາງໃຫຍ່ ຈະເປັນທາງ ມີແຕ່ທາງຍ່າງ ແລ້ວກໍທາງລົດເນາະ ທາງລົດຈັກ ແລະ ລົດໄຖນີ້ບໍ່ແນ່ໃຈວ່າສາມາດເຂົ້າມາໄດ້ຫຼືບໍ່. ຖ້າຍາມແລ້ງນີ້ໜ້າຈະເຂົ້າມາໄດ້ເນາະ. ເຂດນີ້ເອກະລັກຂອງເຂົາເຈົ້າໃນແຕ່ກ່ອນນີ້ ເຂົາເຈົ້າຈະປູກຕົ້ນຕະບອງເພັດ ເພື່ອຈະເປັນຮົ້ວເນາະ ປ້ອງກັນສັດສາວາສິ່ງອີ່ຫຍັງຕ່າງໆ. ແຕ່ເຮົາສັງເກດເຫັນວ່າເຂດນີ້ນີ້ເຂົາເຈົ້າດຸໝັ່ນເດ້ເນາະ ປູກອີ່ຫຍັງ ເຂົາເອີ້ນອີ່ຫຍັງນີ້ ຕົ້ນອີ່ຫຍັງ? ລະເຈືອ ລະເຈືອ ເຈືອ ໂອ້ ເຈືອລະແປວ່າໝາກນັດພີ່ນ້ອງເອີຍ. ໝາກນັດ ໝາກກ້ວຍເດ້ ປຽດ ປຽດ ປຽດ. ປະໂກະວ່າກ້ວຍນີ້ເປ້ ເປ້ ເປ້ລະປະໂກະ ທາງນີ້ລະປຽດ ປຽດເປຣ. ໂອ້ ປະໂກະເຂດຕຳລານປຽດເບິດ. ໂອ້ ອັນນີ້ບໍ່ທາງໄປບ້ານໃໝ່ນັ້ນ. ໂອ້ ສ່ຳ ທາງອັນໄປຕັກນ້ຳ ທ່ານ້ຳນີ້. ໂອ້ ອັນນີ້ບໍ່ ເສັ້ນທາງໄປຕັກນ້ຳ. ພິລຶກແທ້ອັນນີ້ເນາະ ພຸ້ນ. ມື້ນີ້ເຮົາໄປເບິ່ງ ອັນນີ້ເປັນໝູ່ບ້ານເກົ່າເນາະ ທາງດ້ານຫຼັງທີ່ເຮົາມາຖ່າຍນີ້. ຕອນນີ້ເຮົາກຳລັງຊິອອກ ຊາວບ້ານເພິ່ນກຳລັງພາເຮົາໄປເບິ່ງບ້ານໃໝ່ຂອງເພິ່ນ ທີ່ເຂົາເຈົ້າຍ້າຍອອກໄປຈາກບ້ານທີ່ຕິດກັບສາຍນ້ຳເຊປະກັນ ພີ່ນ້ອງເນາະ. ກໍຈະອອກໄປທາງດ້ານນອກ ເສັ້ນທາງກໍນີ້ແຫຼະ ຈະມີຂີ້ຫີນອີລຸກຄຸກຄັກ ພີ່ນ້ອງເອີຍ ເນື່ອງຈາກວ່າກະແສນ້ຳນີ້ກັດເຈາະໃນຊ່ວງລະດູຝົນເນາະ. ໂອ້ ເພື່ອຊິລົງໄປເອົານ້ຳຢູ່ເຊພຸ້ນໃດເນາະ ລົງເລີຍນະ ແລ້ວກໍຍ່າງຂຶ້ນພູນີ້ອີກ. ໂອ່ງນ້ຳຂຶ້ນນີ້ກໍບໍ່ທຳມະດາເດ້ພີ່ນ້ອງເອີຍເນາະ ເພື່ອຈະໄປຮອດໝູ່ບ້ານເພິ່ນ. ທາງນີ້ກໍຈະເປັນປ່າຢູ່ເນາະ ເຂົາເຈົ້າຈະບໍ່ໄດ້ຖາງ ບາງທີອາດຈະເປັນດົງມະເຫສັກ ຫຼືວ່າບ່ອນຫວງຫ້າມ ຫຼືວ່າປ່າຊ້າອີ່ຫຍັງຂອງເຂົາເຈົ້ານີ້ແຫຼະ. ທາງມີແຕ່ເຮືອນແປ້ນແລ້ວເຮົາເດ້. ໂອ້ ທາງນັ້ນບໍ່? ບໍ່ມີເຮືອນອັນສົກກະປົກຄືຢູ່ຫັ້ນ. ບໍ່? ເຮືອນມີແຕ່ເຮືອນໃຫຍ່ໆໝົດ. ເຮືອນໃຫຍ່ໆງາມໆເນາະ. ໄປພີ່ນ້ອງ ບາດນີ້ ໂອ້ ເອົາ ຕອນນີ້ເດີນທາງເຂົ້າມາຮອດບ້ານແລ້ວພີ່ນ້ອງເອີຍ. ນີ້ເຮົາຄ່ອຍເຫັນເຮືອນຂອງຊາວບ້ານເພິ່ນແລ້ວເນາະ. ຮອດລັດທານີເລີຍນີ້. ໄປໃສເກາະ? ວ່າທາງລັດທານີຫັ້ນເດ້ມີ. ໂອ້ ມີບໍ່? ບ້ານເຮົານີ້ລັດທານີ ບ້ານອື່ນບໍ່ມີ. ໂອ້ ທາງນີ້ມີແຕ່ລົມລົດຈັກ ລົມຄົນຍ່າງຊື່ເນາະນີ້ເນາະ. ແຕ່ນີ້ກໍຈະເປັນສວນມັນເຂົາໝົດລະ ອອກໄປນີ້ກໍຈະເປັນເລົ້າເຂົ້າ. ສັງເກດວ່າທາງນີ້ນີ້ ເລົ້າເຂົ້າເພິ່ນນີ້ຈະບໍ່ປຸກຕິດກັບບ້ານເນາະ ຈະປຸກໄກບ້ານ ແລ້ວກໍຈະມີດິນທີ່ວ່າເຂົາເຈົ້າຈັບຈອງໝົດເລີຍນະ ເຂດນີ້. ນີ້ ມາຮອດແລ້ວບາດນີ້ ໝູ່ບ້ານທີ່ເປັນຊຸມຊົນໃຫຍ່ ຢູ່ທາງດ້ານເທິງເນາະ ໃນບັນຍາກາດຄ້ອຍຄ່ຳລົງແລງ ເຮືອນຊານຂອງເພິ່ນເຂດນີ້ ໂອ້ ເຂົາເຈົ້າວ່າ ຍອມຮັບວ່າເຂົາເຈົ້າຢູ່ໃນເຂດນີ້ເປັນຄົນທີ່ວ່າດຸໝັ່ນຂະຫຍັນພຽນ ຄືກັນກັບທາງເຂດເມືອງສະໝວຍ ແຂວງສາລະວັນຄືກັນເນາະ. ເຂົາເຈົ້າຈະປູກໝາກນັດ ອາຫານທີ່ເຂົາເຈົ້າຊົມໃຊ້. ໂອ້ ນີ້ບໍ່? ໂອ້ ມີຫ້ອງນ້ຳຄົບເນາະ. ນີ້ມີຫ້ອງນ້ຳ ແລ້ວກໍມີລະບົບນ້ຳພີ່ນ້ອງເອີຍ ມີລະບົບນ້ຳພີ່ນ້ອງເອີຍ. ເຂົາເອີ້ນວ່າບໍ່ຈຳເປັນຕ້ອງໄປຕັກນ້ຳ. ນີ້ຄືເຮືອນຊານຂອງເພິ່ນໃນເຂດຊົນນະບົດ. ເຂດນີ້ກໍຈະເປັນໝູ່ບ້ານຊຸມຊົນໃຫຍ່ນະ ມີປະມານ 70 ກວ່າຫຼັງຄາເຮືອນ. ຈະເປັນບ້ານຍາວໆ. ໂຕໃດທາງໃຫຍ່ໆນະ? ທາງນີ້ບໍ່? ລົງນີ້ບໍ່? ທາງໃຫຍ່ ລົງບໍ່ໄດ້ພີ້ບໍ່? ແມ່ນ. ໂອ້ ນີ້ບ້ານນີ້ຈະຍາວໆໄປທາງພຸ້ນເນາະ. ມີທາງບໍ່ທາງພຸ້ນກະ? ເປັນທາງບໍ່? ນີ້ ແມ່ນ ພຸ້ນເນາະ ຕາມສາຍໄຟພຸ້ນແຫຼະເນາະ. ແລ້ວກໍລົງມາທາງດ້ານນີ້ພີ່ນ້ອງ. ນີ້ບັນຍາກາດໝູ່ບ້ານເພິ່ນກໍຊິປະມານນີ້. ໄປ ເຮົາຊິເລາະທ່ຽວຊົມເບິ່ງບັນຍາກາດໝູ່ບ້ານ ແລ້ວກໍຊິພາກັນເລາະລົງທາງດ້ານລຸ່ມພຸ້ນເລີຍເນາະ. ບັນຍາກາດໝູ່ບ້ານໃນຊົນນະບົດກໍຊິປະມານນີ້ ນີ້ພີ່ນ້ອງ. ອອກມາທາງດ້ານນີ້ກໍຈະແຕກຕ່າງກັນເດ້ພີ່ນ້ອງ. ໝູ່ບ້ານເພິ່ນນີ້ຈະມີລົດໄຖ ມີງົວ ມີຄວາຍ ສັດລ້ຽງ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານເນາະ ຢູ່ໃນເຂດນີ້. ສັດສາວາສິ່ງເຂົາເຈົ້ານີ້ຫຼາຍໆ ແລ້ວກໍໝູ່ບ້ານກໍສະອາດສະອ້າງດີເນາະ. ນີ້ກໍມີອ່າງນ້ຳ ລະບົບນ້ຳຊົມໃຊ້ຢູ່ທາງດ້ານເທິງເນາະ. ໂອ້ ຈະສຸດສ່ຳນີ້ບໍ່? ສຸດສ່ຳນີ້ບໍ່ ບ້ານນີ້? ໂອ້ ທຳມະຊາດຄັກເນາະ. ສຸດນີ້ເນາະ. ມີທາງໄປອີກບໍ່ພຸ້ນ? ບໍ່ ມີທາງ ທາງໄປໃສເນາະພຸ້ນ? ທາງ ຮະ? ຫຼັກສະຖານີ. ໂອ້ ໄປຫຼັກສະຖານີ. ໂອ້ ໄປຫຼັກສັນຍານພີ່ນ້ອງເອີຍ ພຸ້ນ ຫຼັກສັນຍານ. ໂອ້ ສະດວກສະບາຍຫຼາຍພີ່ນ້ອງ. ນີ້ບັນຍາກາດໝູ່ບ້ານເພິ່ນໃນຊົນນະບົດ ມີສັດລ້ຽງ ມີງົວ ມີຄວາຍ. ບ້ານເຈົ້ານີ້ເອີ້ນຫຍັງອັນນີ້? ພາສາ ກຣອກ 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 ກຣອກວ່າງົວເນາະ. ໂອ້ ກຣອກ ອັນນີ້ເນາະ ພາສາບ້ານເພິ່ນເອີ້ນກຣອກ ກຣອກແປວ່າງົວເນາະ. ເປັນບ້ານຊຸມຊົນໃຫຍ່ເລີຍພີ່ນ້ອງ. ສົມພໍເຂົາເຈົ້າຈຶ່ງຍ້າຍອອກມາ ເພາະວ່າມັນເປັນຊຸມຊົນໃຫຍ່ ເປັນໝູ່ບ້ານໃຫຍ່. ນີ້ ໂຕນີ້ເປັນເສັ້ນທາງໄປຫາຫຼັກສັນຍານເນາະ ຫຼັກສັນຍານ ຈະມີເສັ້ນທາງຂຶ້ນໄປທາງນີ້ເນາະ. ຂຶ້ນໄປພຸ້ນກໍຈະເປັນພູເປັນຜາ ແລ້ວກໍຈະບໍ່ມີບ້ານຄົນລະ. ບ້ານເພິ່ນກໍຈະປະມານແບບນີ້ ຈະໂລ່ງໆ ແລ້ວກໍລົງໄປທາງດ້ານລຸ່ມພີ່ນ້ອງເນາະ. ເປັນໝູ່ບ້ານໃຫຍ່ໆ ມີງົວ ມີຄວາຍ ມີສັດລ້ຽງເນາະ ມີສັດລ້ຽງງົວຄວາຍຫຼາຍເລີຍ. ນີ້ ເອົາ ອັນນີ້ຄືໝູ່ບ້ານ ວິຖີຊີວິດຂອງຊາວບ້ານຢູ່ໃນເຂດຊົນນະບົດພີ່ນ້ອງ. ເອົາ ນີ້ຄືໝູ່ບ້ານໃນຊົນນະບົດ ກໍຄືບ້ານວັງເກາະພີ່ນ້ອງເນາະ. ຈຳນວນໜຶ່ງກໍຖືວ່າຍ້າຍອອກມາຢູ່ພີ້ເປັນຊຸມຊົນໃຫຍ່ເລີຍ. ແຕ່ກ່ອນຢູ່ທາງບ້ານໃນນີ້ມີປະມານ 30 ຫຼັງຄາເຮືອນ ແລ້ວເພິ່ນຍ້າຍຂະຫຍາຍຕາໜ່າງ ແລ້ວກໍອອກມາຢູ່ທາງດ້ານພີ້ ແລ້ວກໍມີຜູ້ຄົນເນາະ ອອກມາຢູ່ພີ້ ຜູ້ເອົາຊິເອົາລູກເອົາເມຍເອົາຜົວເນາະ ຍ້າຍມາຢູ່ນຳກັນຢູ່ພີ້ ເລີຍເຮັດໃຫ້ກາຍເປັນຊຸມຊົນໃຫຍ່ໃນຊົນນະບົດພີ່ນ້ອງເນາະ. ເສັ້ນທາງເພິ່ນກໍສະດວກສະບາຍ ເພິ່ນຈະເຮັດຫ້ອງນ້ຳຢູ່ທັງສອງຂ້າງເນາະ ແລ້ວກໍເວລາຝົນຕົກມີຫຍັງຕ່າງໆມາກໍຈະ ນ້ຳກໍຈະໄຫຼລົງໄປຕາມນີ້ພີ່ນ້ອງເນາະ. ນີ້ທາງດ້ານນັ້ນກໍຈະເປັນບ່ອນໂຍກນ້ຳເນາະ ໂຍກນ້ຳບາດານເນາະ ສາມາດຊົມໃຊ້ໄດ້ໃນແຕ່ລະຄົວເຮືອນຂອງຊາວບ້ານ. ເຂດນີ້ກໍເປັນໝູ່ບ້ານໜຶ່ງທີ່ວ່າມີຄວາມສະອາດສະອ້າງດີ ແລ້ວກໍຈັດເປັນລະບົບດີເນາະພີ່ນ້ອງເນາະ ເພາະວ່າມີເສັ້ນທາງ. ຄ່ອຍຄ່ຳລົງແລງ ເຮົາເຫັນເຂົາເຈົ້າເອົາງົວເອົາຄວາຍເຂົ້າຄອກເຂົ້າແລ້ງແລ້ວໄດ໋ເນາະ. ພຸ້ນ ອັນນີ້ຄືສັດລ້ຽງແຕ່ອີ່ຕົນແຕ່ມັນເນາະພີ່ນ້ອງເນາະ. ອີ່ຕົນມັນບໍ່ມີທີ່ມຸງເນາະ ຍ່າງຂີ້ຕົມໝົດຄືນເລີຍ. ນີ້ ອັນນີ້ກໍແບ້ກໍເຕັມຢູ່ພີ່ນ້ອງເນາະ ແບ້ນີ້ກໍເຕັມຢູ່ ເລາະລຽບຕາມນີ້ລະ ເດີ່ນບ້ານໝູ່ບ້ານ. ເຂົາເຈົ້າຈັດສັນບ້ານເຂົາເຈົ້າດີ ແລ້ວເຂົາເຈົ້າຈະປູກຕົ້ນໄມ້ກິນໝາກເນາະ ຢູ່ໃນທົ່ວບໍລິເວນດັ່ງກ່າວນີ້ເນາະ. ນີ້ ອັນນີ້ຄື FC ເຮົາທັງນັ້ນເລີຍເດ້ພີ່ນ້ອງເອີຍ FC ເນາະ FC ພາກັນເດີນທາງເລາະເປັນໄກ ເປັນໄກນຳທ່ຽວ. ເອົາ ລອງສູບໃຫ້ອ້າຍເບິ່ງດູ. ລອງເບິ່ງດູ. ເອົາ ນັ່ງລົງ ນັ່ງລົງໃກ້ໆນີ້. ໂອ້ ນີ້ ເອົາ ແມ່ຈະສູບ ເອົາຜູ້ນີ້ ເອົາຜູ້ນີ້ລອງເບິ່ງດູ. ຕອນນີ້ເດີນທາງອອກມາຮອດອັນນັ້ນແລ້ວເນາະພີ່ນ້ອງເນາະ ໜ້າທາງໃຫຍ່ກໍຄືທາງລາດຢາງເລີຍເນາະ. ນີ້ບັນຍາກາດດີໆເນາະ ເບິ່ງເດັກນ້ອຍເຂົາເຈົ້າຫຼັ່ງໄຫຼເຂົ້າມາສົ່ງ ຫຼືວ່າເປັນໄກນຳທ່ຽວໃຫ້ໄທເຮົາເນາະພີ່ນ້ອງເນາະ. ນີ້ຄືໝູ່ບ້ານໃນຊົນນະບົດທີ່ຕິດກັບເສັ້ນທາງຢາງ ທາງລາດຢາງເລີຍ ທີ່ປະຕຸກໄດ້ມີໂອກາດເດີນທາງມາສຳພາດຊາວບ້ານເນາະ ກໍຄືຊາວບ້ານວັງເກາະພີ່ນ້ອງເນາະ. ອັນນີ້ຈະເປັນອີກຄຸ້ມໜຶ່ງ ມີປະມານ 7 ຫາ 8 ຫຼັງຄາເຮືອນ. ໂຕນີ້ຈະເປັນຄຸ້ມໃຫຍ່ ມີປະມານ ເພິ່ນເວົ້າວ່າປະມານ 70 ຫຼັງຄາເຮືອນພີ່ນ້ອງເນາະ ລວມກັນ ໂອ້ ເປັນຮ້ອຍພຸ້ນເດ້ພີ່ນ້ອງເອີຍ. ເປັນໝູ່ບ້ານໃຫຍ່ ຊຸມຊົນໂຕນີ້ຈະເປັນຊຸມຊົນທີ່ຕັ້ງຢູ່ເທິງພູ ແລ້ວກໍສະອາດສະອ້ານດີ ເພາະວ່າເຂົາເຈົ້າເຮັດທາງຂຶ້ນທັງສອງຟາກ ແລະຈະເຮັດໃຫ້ມີລະບົບນ້ຳທີ່ໄຫຼລົງມາ ແລ້ວກໍມີທໍ່ເນາະ ໄຫຼລົງສູ່ແຫຼ່ງນ້ຳ ແມ່ນ້ຳ ອີ່ຫຍັງຕ່າງໆເນາະ.